ເຫັນເພິ່ນນີ້ນອນສະບາຍ ຢູ່ໃນກາງປ່າ ມັນບໍ່ແມ່ນບ້ານເດ້ ປ່າແທ້ໆເດ້ ຫາກແຕ່ປ່າ ເຂົາມາສັບຊາວໃໝ່ເນາະ. ໂດຍ. ສັບຊາວໃໝ່. ອັນນີ້ເຂ ອັນ ມາເຮັດຫຍັງລະ? ລ້ຽງງົວ. ມາລ້ຽງງົວ? ໂດຍ. ວ່ານອນຢູ່ຊື່ ໆ. ໂດຍ. ໃຫ້ງົວມັນໄປຫາກິນ. ບໍ່ໄດ້ງົວແມ່ນ ໃກ້ໆພຸ້ນ. ເອີ ມັນຈະກັບມາດອກວັນນັ້ນ. ບໍ່? ໂດຍ. ລ້ຽງງ່າຍເນາະງົວນີ້ເນາະ. ໂດຍ. ດີກວ່າລ້ຽງຄົນ ຄັນໄປ ໄປເລີຍ. ແມ່ນແຫຼະ. ຢູ່ບ້ານອີ່ສັງນີ້ ບ້ານຫຍັງ? ອັນນີ້ຢູ່ບ້ານນ້ອຍ. ບ້ານນ້ອຍ. ໂດຍ. ບ້ານນ້ອຍຊຽງດານີ້ຫວາ? ບ້ານນ້ອຍຄຳຈະເລີນ. ໂອ້ ແຕ່ກີ້ເປັນບ້ານບໍ່ລະ? ອັນນີ້ບ້ານຄົນໄປຢູ່ເຕັມເບິດ. ເຫິງແລ້ວບໍ່ບ້ານອັນນີ້ ເຫິງແລ້ວ ຄຳຈະເລີນ ຈະເລີນ? ດົນແລ້ວ. ບໍ່ ຫາກຄືບໍ່ເຫັນມີບ້ານຫຼາຍຈັ່ງນີ້. ມັນຢູ່ໄປແຖວນັ້ນ ແຖວລົງໄປພຸ້ນ ກໍສອດອອກທິນຕົມໃຕ້ພຸ້ນເດ້. ບໍ່ ມັນເສັ້ນທາງແຕ່ໄປພຸ້ນເດ້. ອໍ ມາລ້ຽງງົວເນາະນີ້ເນາະ. ໂດຍ. ລ້ຽງແຕ່ກີ້ແຕ່ກ່ອນ. ໂອ້ ດົນແລ້ວ. ໂອ້ ລ້ຽງດົນແລ້ວ. ສຸກໃຈເນາະ. ອາຍຸຈັກປີແລ້ວເນາະ? 55 ປີ. 55 ປີ. ວ້າ ແນວນີ້ສຸກບໍ່ ຫຼືທຸກວະ? ແນວນີ້ຫວາ? ພໍ່ວ່າ ເອີ ອັນນ່າ ສຳບາຍແລ້ວ ບໍ່ມີໃຜບັງຄັບຫົວໃຈເຈົ້າຂອງເລີຍ. ແມ່ນບໍ່? ໂດຍ. ງົວຫຼາຍໂຕບໍ່? ງົວຊິມີຢູ່ 18 ໂຕ. ໂອ້ ສະບາຍທາດ. ໂດຍ. ອໍ ໃຫ້ມັນລ້ຽງມັນ ມັນລ້ຽງເຮົາບໍ່ ຫຼືເຮົາລ້ຽງມັນ? ເຮົາລ້ຽງມັນ ຄັນວ່າບໍ່ມີແລ້ວກະ ມັນກະລ້ຽງຄົນຄືກັນ. ບໍ່? ໂດຍ. ເອີ ກະອີກແບບໜຶ່ງ. ໂດຍ. ສຸກໃຈ ບໍ່ມີໃຜບັງຄັບ. ບໍ່ ບໍ່ມີໃຜ ແລ້ວບໍ່ໄປເປັນຂ້າທາດຜູ້ໃດ. ໂອ້ຍ ແນວນີ້ຄັກເວີຍ. ໂດຍ. ເອີໆໆ ບໍ່ເຄີຍເປັນ. ບໍ່ ບໍ່ໄດ້ໄປຫາຮັບຈ້າງຮັບບ່າຍຫຍັງ ມີແຕ່ມາລ້ຽງມັນນີ້ແຫຼະ ກະເຮັດນາໄວ້ ແລ້ວກະມາລ້ຽງມັນ. ເອີ ນາກະເຮັດ. ໂດຍ. ຢູ່ບ້ານຄຳຈະເລີນນີ້ບໍ່? ຢູ່ທ່າເຮືອ. ຢູ່ທ່າເຮືອພຸ້ນນະ? ໂດຍ. ຄືມາລ້ຽງໄກແທ້ເນາະ. ອ້າວ ມັນກະມາຕາມສາຍນີ້ເດ້. ໃກ້ໆບໍ່? ໂດຍ. ໂອ້ ຢູ່ແຖວນີ້ພີ້ເນາະ. ໂດຍ. ເຂົາມາຊື່ໆ ໄດ້ມານຳເຂົາ. ໂດຍ. ເຂົາວ່າເຫັນນ້ຳສ້າງ ກະແມ່ນນ້ຳສ້າງອີ່ຫຍັງ ມັນຢູ່ກາງປ່າ ມັນຢູ່ບ້ານຄົນບໍ່ ນ້ຳສ້າງຄົນ ຫຼືນ້ຳສ້າງບູຮານ ເຮົາກະຈະມາເບິ່ງຊື່ ໆ. ຢູ່ໃນພຸ້ນຫວາ? ນີ້ແຫຼະ ຊິໄປເບິ່ງນີ້ນີ້. ເອີ ຄັນວ່າເປັນນ້ຳສ້າງໃໝ່ກະ ເຮົາກະວິເຄາະໄດ້ ຄັນວ່າສ້າງເກົ່າ ເຮົາກະວິເຄາະໄດ້ວ່າເຂດນີ້ມັນອີ່ຫຍັງຫັ້ນນະ ຢາກມາເບິ່ງຊື່ໆ. ໂດຍ. ກະວ່າດິນເພິ່ນ ມັນມີນ້ຳສ້າງວ່າຊັ້ນ. ໂດຍ. ເອີ ດີແລ້ວເນາະ ອາຈານກະມັກແຫຼະ ຊີວິດທຳມະຊາດຈັ່ງຊີ້ນີ້ ອາຍຸຍືນ ທຳມະຊາດ ໜ້າແດງໆເລີຍເນາະ. ໂດຍ. ໂອ້ ຊື່ຈັ່ງໃດເນາະ ບອກຊື່ແດ່. ສຸກັນ. ພໍ່ສຸກັນ ນາມສະກຸນ? ພິມມະສອນ. ໂອ້ ຊື່ນາມສະກຸນດີເວີຍ. ເອີ ເອີ ຄົນບ້ານໃດລະ? ຄົນທ່າເຮືອ. ຄົນບ້ານທ່າເຮືອເລີຍ? ໂດຍ. ໂອ້ ເກີດຢູ່ຫັ້ນເລີຍ? ໂດຍ. ພໍ່ແມ່ມາແຕ່ໃສ? ຢູ່ຫັ້ນລະ ພໍ່ແມ່ກະຢູ່ຫັ້ນເລີຍ. ເອີ ສຽງແບບນີ້ເນາະ. ໂດຍ. ດີໆໆ ເອົາ ຂອບໃຈເດີພໍ່ໃຫຍ່ເດີ. ໂດຍ.